ຝົນຕົກຝົນລິນກໍໄມ່ໄດ້ຢູ່ ໄປທາງເລີ? ໄປຫາກິນ ໄປຫາໜໍ່ໄມ້. ເອີ ເອົາຈົນເຕັມກະເປົາແລ້ວມາເນາະ. ເອີ ອໍ ຖົງອີ່ແມ່ຄັກເນາະ ອ່ອງຄັກເນາະ. ກຸຍນີ້ກຣັກເອີຍນີ້ ເຮັດໄຮ່ຢູ່ພີ້ເນາະ. ຕະສະໄດບໍ່? ເອີ ເຮັດສວນມັນ. ເຮັດສວນມັນ ເຈາະປ່ອງເນາະ. ສະບາຍດີທ່ານຜູ້ຊົມ ສະບາຍດີ. ບັນຍາກາດຕອນບ່າຍໆນະ ພົບກັນຄືເກົ່າຄືເດີມກັບບ່າວສີຫອມ ທີມງານຊົນນະບົດທຸກຄົນເນີ. ມື້ນີ້ຂ້ອຍຢູ່ທີ່ເທດສະບານເມືອງວິລະບູລີ ແຂວງສະຫວັນນະເຂດນະ. ຂ້ອຍເດີນທາງມາກໍເລີຍບໍ່ໄດ້ຖ່າຍຄລິບມາໃຫ້ເບິ່ງ ເນື່ອງຈາກວ່າຂ້ອຍເຄີຍຖ່າຍຫຼາຍເທື່ອແລ້ວນະ. ມື້ນີ້ນີ້ຊິເດີນທາງໄປພຸ້ນແຫຼະ ເຮົາມີພາລະກິດໃຫຍ່ອີກພາລະກິດໜຶ່ງທຸກຄົນນະ ຊິເດີນທາງໄປບ້ານລຸ່ມປຸ້ມ ເມືອງບົວລະພາ ແຂວງຄຳມ່ວນ. ຂ້ອຍໄປຖ່າຍນ້ອງສາວຜູ້ໜຶ່ງ ຖານະຄອບຄົວທຸກຍາກແດ່ທຸກຄົນເດ້. ແມ່ກໍເປັນແມ່ໝ້າຍ ລູກສາວກໍເປັນແມ່ໝ້າຍນະ ຢູ່ນຳກັນ ແມ່ໝ້າຍທັງແມ່ທັງລູກນະ. ມີຜູ້ໃຫຍ່ໃຈດີຝາກເງິນມາຊ່ອຍເຫຼືອຄອບຄົວນະ ກໍເອົາເງິນສົດໄປມອບໃຫ້ລາວມື້ນີ້. ຂ້ອຍເດີນທາງມາແຕ່ເມືອງພີນ ກໍມາຮອດຈຸດນີ້ກໍຄື 90 ກິໂລທຸກຄົນ 90 ຫຼັກ ແລ້ວກໍໄກເຕີບ ພາກກາງສາຍຝົນມາ. ແຕ່ມື້ນີ້ເຮົາຊິເດີນທາງໄປພຸ້ນແຫຼະ ຊິຣີວິວເສັ້ນທາງຈາກເມືອງວິລະບູລີໄປຫາບ້ານລຸ່ມປຸ້ມ ວ່າມັນຄື ຫຼືມັນໄກສ່ຳເລີ ກໍປະມານຢູ່ 10 ປາຍກິໂລ ກໍຈະຮອດບ້ານລຸ່ມປຸ້ມນະ. ໄປສອງຄົນກັບນ້ອງຊາຍມື້ນີ້. ສະບາຍດີ ບ່າວຍົງບ້ານນາ. ມາຈາກພຸ້ນໃດ໋ ບ້ານນາ ເຂດເຈ້ງຕູບ ຕາແສງຜາບັງເຈ້ງຕູບ. ມື້ນີ້ເພິ່ນບໍ່ໄດ້ເຂົ້າປ່າ ເນື່ອງຈາກວ່າຟ້າລົມຝົນຕົກ ແລ້ວເຂົ້າປ່າບໍ່ໄດ້ ຫາຢູ່ຫາກິນຍາກ ກໍເລີຍລົງມາເມືອງເຊໂປນ ກໍເລີຍຖືໂອກາດນີ້ໄປທ່ຽວຊົນນະບົດນຳກັນ. ໄປ ຝາກທຸກຄົນເຮົາໄປເປັນກຳລັງໃຈ ຕິດຕາມຊ່ອງຢູທູບຂອງບ່າວຍົງບ້ານນາ. ເອົາ ຕາມໜ້າຈໍນີ້ແຫຼະພີ່ນ້ອງເອີຍ ກຳລັງເລີ່ມເຮັດລະ ສ້າງຜົນງານໃຫ້ມັນດີໄປເລື້ອຍໆ. ໂອ້ນ ເວົ້າແຕ່ເລີ່ມເຮົາເຂດຊົນນະບົດ ພີ່ນ້ອງເອີຍ ເບິ່ງເອົາ ນ້ຳຫ້ວຍນະ ແມ່ຫູ ພາກັນຕຶກຈະລົງແຊວໆຢູ່ ໄດ້ບໍ່? ໂອ້ ອັນນີ້ຄືວິທີການຫາປາຂອງແມ່ຍິງເຮົາ ຊີ້ໄດ໋ ນ້ຳໄຫຼແຮງໆ ນ້ຳ ຈຸ່ມຍໍ່ ຈຸ່ມຍໍ່ຢູ່ນີ້ແຫຼະ ຫຼາຍໆຊົ່ວໂມງນະ ກັ້ງກົບ ເສື້ອແພຢາງ ໄດ້ບໍ່? ມີໄດ້. ນີ້ແຫຼະ ຜູ້ຊາຍກໍຈະຕຶກແຫແຊມອງຍາມຝົນຕົກນີ້. ໄປ ເຮົາເດີນທາງຕໍ່ພີ່ນ້ອງເອີຍ ຊິບໍ່ໄດ້ຢູ່ຕາມຕິດວິຖີຊີວິດຂອງເຂົາເຈົ້າ. ເຮົາຊິເດີນທາງໄປເລີຍ ເສັ້ນທາງເຮົາຍັງຍາວໄກ. ຝົນກໍຕົກແລ້ວ ເລີ່ມຕົກທຸກມື້ທຸກມື້ເລີຍຝົນ ໂດຍສະເພາະກໍແມ່ນບາງມື້ນີ້ກໍຕົກພາກຕອນເຊົ້າ ບາງມື້ກໍຕົກພາກບ່າຍ. ແນວເລີກກໍຕາມ ໄປເລີຍ. ຝົນຕົກກໍເຊີໆຢາງໄປ ຄືທຸກຄົນເຫັນໃນຄລິບຜ່ານມາຫັ້ນແຫຼະ. ໃນລະຫວ່າງການເດີນທາງນີ້ ເຮົາຈະຜ່ານຫຼາຍໝູ່ບ້ານເດ້. ອັນນີ້ຄືໝູ່ບ້ານຂອງຊົນເຜົ່າບຣູ ຢູ່ໃນຂອບເຂດເມືອງວິລະບູລີ ແຂວງສະຫວັນນະເຂດ. ບັນຍາກາດຍາມຟ້າຍາມຝົນນີ້ ຊາວບ້ານກໍ ໂອ້ຍ ໄປຫາຢູ່ຫາກິນຍາກແຫຼະພີ່ນ້ອງ. ສ່ວນຫຼາຍແມ່ຍິງເຂົາຈະໄປຕຶກປາ ຫາຊ້ອນກຸ້ງຊ້ອນປາຍາມ. ເສັ້ນທາງຈາກເມືອງວິລະບູລີໄປຫາທາງແວ່ໄປເມືອງບົວລະພານີ້ກະຈະເປັນເສັ້ນທາງຄ່ອນຂ້າງໄຄແນ່ ມີຂີ້ຫີນດຳປູແດ່. ຫຼັງຈາກວິດຫັ້ນລະ ເຮົາໄປເມືອງບົວລະພາ ຮອດທາງແຍກລະ ເປັນເສັ້ນທາງດິນແດງໄດ໋. ເສັ້ນທາງມັນຈະມື່ນເດ້ບາດນີ້ໄດ໋. ນີ້ເຂົາກໍຈະເລີນຮຸ່ງເຮືອງ ຄ່ອຍພັດທະນາໄປເລື້ອຍໆ. ເຫັນບໍ່? ແມ່ຍິງສອງສາມຄົນມັນບໍ່ໄດ້ຢູ່ນະ ໄປເດ້ຫະ ອອງກະເປົາ ອອງອັນນັ້ນ ໄປຫາໜໍ່ໄມ້ ໜ້າຈະໄປຫາໜໍ່ໄມ້ນີ້ແຫຼະ. ຝົນຕົກຝົນລິນກໍໄມ່ໄດ້ຢູ່ ໄປທາງເລີ? ໄປຫາກິນ ໄປຫາໜໍ່ໄມ້. ເອີ ເອົາຈົນເຕັມກະເປົາແລ້ວມາເນາະ. ເອີ ອໍ ເຮັດໜໍ່ໄມ້ແຫ້ງຂາຍແລ້ວບໍ່? ບໍ່ ເອົາມາຕົ້ມກິນ. ເອີ ຕົ້ມກິນ. ອໍ ໜໍ່ໄມ້ ໜໍ່ໄມ້ເພິ່ນເລີກອອກຍາມນີ້ ໄມ້ພາງ ໜໍ່ໄມ້ພາງອອກຫຼາຍແລ້ວເນາະ. ໂອ້ຍ ເຍີະເດ້ ເວົ້າພື້ນມາແລ້ວເຍີະ ກິນກັບແຈ່ວກັບຊູບແຕ່ລະຄັກ. ໄປກ່ອນເດີ ຂອບໃຈເດີ. ເຮີໄດ້ຫຼາຍໆເດີ. ມັນຈະໄດ້ຂີ່ລົດ ຂັບລົດລຸຍນຳນີ້ແຫຼະພີ່ນ້ອງເອີຍ. ອ້າວ ສະພາບດິນຟ້າອາກາດແຕ່ລະມື້ຕົກຕະຫຼອດເລີຍຍາມນີ້. ຂັດກະຍັງກັງຈອງ ໄດ້ເພີກະຍັງແຂວນໂຕເລນໂຕເລນ ກັບເຈົ້າເບິ່ນ. ອໍ ມາແຕ່ເກັບຜັກ. ໂອ້ ແກງໃສ່ປາບໍ່? ອໍ ໄດ້ປາເນາະ ຝົນຕົກເນາະ. ປູ້ນ ເຂົາເຈົ້າກໍມີເຮືອນຫຼັງບັກໃຫຍ່ເລີຍ. ໂອ້ໂຫ ມາແຕ່ລ້ຽງງົວແລ້ວນີ້ເນາະ. ເອົາ ຜູ້ໄປຜູ້ມາພີ່ນ້ອງເອີຍ. ໂອ້ ເຮືອນເຂົາໄມ່ໄດ້ນ້ອຍໃດ໋ ສ່ຳຫໍລາຊະວັງ. ພື້ນທີ່ເນື້ອທີ່ທຳການຜະລິດກວ້າງຂວາງດີພີ່ນ້ອງເອີຍ. ເສແຕ່ເຫີແຫ້ງ ເຮົາມີພຽງພໍກັບມັນ. ຝົນຕົກຝົນລິນ ຊາວບ້ານກໍຄອຍລ້ຽງງົວໄປຕາມສາຍທາງນີ້ໄດ໋. ໜຶ່ງມາເຮົານີ້ມີເນື້ອທີ່ລ້ຽງຫຼາຍແດ່. ອຸ້ຍໆໆໆ ເຈົ້າຢ່າມາໃກ້ຂ້ອຍ. ໄປ ເດີນທາງໄປເລື້ອຍໆ. ໂອ້ ໄດ້ອາຫານຄັກອີ່ຫຼີ. ໄປຊ້ອນມີໄດ້ເພີເລີຍບໍ່? ຕະເບີນອະນອກເລີຍເນາະ ອະນອກລະຕະເບີນ. ໄດ້ແຕ່ໜໍ່ໄມ້ເນາະ ໜໍ່ໄມ້ເພີ ໜໍ່ໄມ້ພາງ. ນີ້ເພິ່ນເອົານີ້ລະ ປາໂຕ ແຄມທາງເນາະ. ຝົນຕົກກໍບໍ່ໄດ້ຢູ່ເນາະແມ່ເນາະ. ຢູ່ກິນລູກເອີຍ ຢູ່ກິນ. ຄືມີເຮີລູກເຜີໄປຫາເອົາ ລູກໃຜກະມັນນະ ຕະເບີນກະມັນ. ຂາຍເຈີເຂົາໄປຂາຍລະໄມ້ ລູກໃຜລະໄປຂາຍ. ເຂົາໄດ້ແຮງຫາບ ເຮີ້ຍ ແມ່ເຖົ້າບໍ່ໄດ້ແຮງ ຈະມາຫາກິນ. ແມ່ເຖົ້າບໍ່ໄດ້ແຮງລະ ເອົາກະຢາງພາຍເອົາ. ໂຕ ຈ້ຳແຈ່ວກະຊູບເດ້ແຕ່ລະຄັກ. ເຮົາເວົ້າມາລະຄຶດເຍີະເຂົ້າຈ່ອຍໆ. ບໍ່ໄດ້ເຊີຢາງເລີຍເນາະ ແຂ່ງຝົນເລີຍ. ຕາມອັນນະ ຕາມອັນເນາະ. ສຸຂະພາບແຂງແຮງຢູ່ເນາະ. ເອົາ ຈັ່ງຊີ້ແຫຼະ ຢູ່ດີມີແຮງ ແລ້ວກໍພໍໄດ້ຫາຢູ່ຫາກິນຕາມປ່າຕາມດົງບ້ານເຮົາ. ແຂງແຮງກໍສ້າງໄດ້ຈະກິນເລີຍ. ອັນນີ້ຄືໜໍ່ໄມ້ພາງ ພາສາຊຸມເຈົ້າເອີ້ນອາບັງ ເພິ່ນເອີ້ນອາບັງອາເລຍ. ບັງອາເລຍ ນອນ ເຫັນບໍ່ ຫຼາຍມັນ ອາບັງອາເລຍ ບັງອາເລຍ ບັງຫໍເຍຍກິນ. ອັນນີ້ຫຶ້ນຫິວແລ້ວ ອັນເພິ່ນນີ້ຕົ້ມນີ້ ລົດຊາດຊິອອກຫວານໆໜ້ອຍໜຶ່ງ. ຫອມໆ ເວລາເຮົາຕົ້ມມັນຈືດໄວໄດ໋ ໜໍ່ໄມ້ນີ້ໄດ໋. ຈືດ. ໂອ້ ແມ່ນແງວລູກເອີຍ ຢູ່ເກີ. ຮະ? ແມ່ນແງວແມ່ເຖົ້າ. ແມ່ນແງວແມ່ເຖົ້າ. ເອີຍ ຝົນຕົກແລ້ວເອົາທັງສິ້ນໂລດ ສະບາຍ. ເອົາ ຫຼັງສູ່ຟ້າໜ້າສູ່ດິນ ຝົນຕົກກໍໄມ່ໄດ້ຢູ່ໄມ່ໄດ້ເຊົາ. ໂຊກໝານບ້ານສວນເດີ. ໂຊກໝານເດີ ຫາໄດ້ໝານໆ. ບ້ານເລີ ຊຸມເຈົ້າຢູ່ບ້ານອັນນີ້ບໍ່? ບ້ານ ບ້ານເພິ່ນເລີຊື່ບ້ານນະ? ບ້ານຫ້ວຍດ່າງ. ຫ້ວຍດ່າງ. ບ້ານຫ້ວຍດ່າງ. ຫ້ວຍດ່າງ ບ້ານຫ້ວຍດ່າງ. ບ້ານຫ້ວຍດ່າງ ເມືອງວິລະບູລີ ແຂວງສະຫວັນນະເຂດ. ຖືອັນນີ້ໄປເນາະ ແຕ່ມີໄດ້ ຊ້ອນມີໄດ້ ແລ້ວກໍຫາໜໍ່ໄມ້ ປ່ຽນແຜນສອງ. ເອົາ ຈຸດປະສົງແລກໆ ລົງມາແຕ່ເຮືອນກໍໂຊນກັນໄປຫາຊ້ອນປູຊ້ອນປາ ພີ່ນ້ອງເອີຍ. ແຕ່ໄປແລ້ວກໍມັນມີໄດ້ ກໍເລີຍເຮົາປ່າຫາໜໍ່ໄມ້ເມີບາດນີ້ ເອົາເມີແລ້ວກໍຕົ້ມກິນກັບໂຜກັບລູກ ກັບລູກໃພ້ລູກຊາຍ. ເອົາ ອັນນີ້ຄືບັນຍາກາດໃນການເດີນທາງທຸກຄົນ. ຈູ້ແລ້ວບາດນີ້ເນາະ. ຂອບໃຈຄືດຽວ. ຄັນເອົາໄປຂາຍນີ້ ຄັນໄປຂາຍກໍເອົາໄປຂາຍຢູ່ເມືອງພຸ້ນເນາະ. ຂາຍແຖວເມືອງ ຍ່າງເລາະຂາຍຕາມຮ້ານໄດ໋ ຄັນເມືອວິລະກະ. ຖົງອີແມະຄັກເນາະ ອ່ອງຄັກເນາະ. ກຸຍນີ້ກຣັກເອີຍນີ້ ອ້າຍ ຟັງໂງສຽງນ້ຳຕົກຕະດັງທຶນ. ມືດີ ມືດີ. ໂຕ ຂ້ອຍມັກນຳທຳມະຊາດ. ອັນນີ້ຈະເປັນກ້ວຍປ່າໄດ໋ ແຖວນີ້ນະ. ມີແມ່ນໄດ໋ ກ້ວຍເຂົາເຈົ້າປູກນີ້ ເພາະວ່າຢູ່ນີ້ຈະເປັນແມ່ນ້ຳລຳທານ ເປັນຫ້ວຍ. ມ່ວນກັບສຽງນ້ຳຕົກ ນ້ຳໄຫຼຈາກທຳມະຊາດວຶ້ນ. ໂອ້ຍ ອຸດົມສົມບູນ ພີ່ນ້ອງເອີຍ ມີແຕ່ປ່າໜໍ່ໄມ້ທັງໝົດເລີຍ ມີອຶດແນວຢູ່ແນວກິນ. ເອົາ ພູມສັນຖານຂອງປະເທດລາວເຮົາຢູ່ໃນສູງນີ້ນີ້ ໃນຂອບເຂດນີ້ຈະເປັນພູດອຍ ພີ່ນ້ອງເອີຍ. ເປັນຂອບເຂດພູສູງ ຄືພູສູງຊັນ. ສະນັ້ນຊາວບ້ານທີ່ຕັ້ງບ້ານເຮືອນ ຕັ້ງຖິ່ນຖານພູມລຳເນົາຢູ່ຂົງເຂດແຖວນີ້ ຢູ່ຂົງເຂດພູດອຍ ສ່ວນຫຼາຍເຂົາເຈົ້າກໍຖາງປ່າເຮັດໄຮ່ ເພື່ອປູກເຂົ້າ ເພື່ອລ້ຽງຊີບ ເພື່ອໄດ້ຢູ່ໄດ້ກິນ. ຖ້າວ່າຈະໃຫ້ເຂົາເຈົ້າລົງໄປຕັ້ງບ້ານເຮືອນ ຍົກຍ້າຍໄປຢູ່ເຂດທົ່ງເທັງນີ້ເປັນໄປໄດ້ຍາກນະ. ເຫັນບໍ່ ທົ່ງໄຮ່ທົ່ງນາກໍເຮັດຕາມຮອມພູຊີ້ໄດ໋. ຖ້າວ່າມີຮອມພູແບບນີ້ ເຂົາເຈົ້າຈະມີນ້ຳຫຼໍ່ລ້ຽງຕົ້ນເຂົ້າ. ຖ້າວ່າເປັນເນື້ອທີ່ເພງທຳມະດາ ອາໄສຝົນຕົກມາໄດ້ນ້ຳນີ້ເປັນໄປບໍ່ໄດ້ແຖວນີ້. ດິນມີອົມນ້ຳແຖວນີ້ ຝົນເຊົາຕົກ ນ້ຳກໍແຫ້ງໄປນຳສາຍຝົນເລີຍ. ສະນັ້ນຊາວບ້ານຕ້ອງໄດ້ເຮັດໄຮ່ ແລ້ວກະເຮັດສວນ ລ້ຽງສັດໄປນຳ. ເອົາ ລາຍຮັບຂອງຄອບຄົວ ການພັດທະນາມັນກະຊິຊັກຊ້າແດ່. ນີ້ ເອົາ ເບິ່ງເອົາພີ່ນ້ອງເອີຍ ເຖິງວ່າຝົນຊິຕົກ ຖ້າວ່າຝົນຕົກນີ້ທຳມະຊາດມັນກໍຈະງາມ. ເຂົ້າຢູ່ໂນນພູນີ້ຈະເລີນເຕີບໂຕຊ້າໄດ໋ ເນື່ອງຈາກວ່າຝົນຫາກະຕົກພາຍໃນເດືອນນີ້ແຫຼະ ເດືອນກ່ອນໆກໍແດດແຫ້ງແລ້ງ ເຂົ້າກຳລັງຈະເລີນເຕີບໂຕລະ. ຝົນຕົກມາມັນກໍຈະງາມທຳມະຊາດແຖວນີ້. ສະນັ້ນຜູ້ຄົນຫຼາຍໆຄົນກະມັກທ່ຽວ ມັກເດີນທາງອອກໄປທ່ຽວໃນຊ່ວງໜ້າຝົນ ກະຍ້ອນທຳມະຊາດມັນງາມຄືທຸກຄົນໄດ້ເຫັນ. ຕອນນີ້ເຮົາໄດ້ເດີນທາງມາຮອດຂອບເຂດບ້ານເລີຍ ເຂົາເອີ້ນບ້ານກົກໝາກພີ່ນ້ອງເອີຍ. ນ້ຳນີ້ຈະໄຫຼຕາມທາງເລີຍ ເນື່ອງຈາກວ່າຝົນຕົກຕັ້ງແຕ່ເຊົ້າໆແລ້ວ. ເດ້ ບ້ານກົກໝາກ ເມືອງວິລະບູລີ ແຂວງສະຫວັນນະເຂດ ເປັນບ້ານສຸດທ້າຍຂອງເມືອງວິລະບູລີ ແລ້ວກໍຂອງແຂວງສະຫວັນນະເຂດເຮົາ. ໄປນີ້ຈະມີພູອີກໜ່ວຍໜຶ່ງ ຂຶ້ນພູໄປເລື້ອຍໆ ກໍຈະຮອດບ້ານລຸ່ມປຸ້ມນະ. ຝົນຕົກ ຜູ້ແຊຜູ້ສາວຢູ່ເຮືອນ. ອໍ ບໍ່ມີສັນຍານນະນ້ອງເອີຍ. ເອົາແລ່ນ ແລ່ນ ແລ່ນ ອຶດ ຍາມຟ້າຍາມຝົນຢູ່ເຮືອນແຊວເຂົາເຈົ້າກໍໄດ້. ເອົາ ກະເທີນເດີນທາງແລ້ວ ເຮົາຊິ ກະເທີນເດີນທາງແລ້ວ ເຮົາຊິພາພໍ່ແມ່ພີ່ນ້ອງແວ່ຊົມເບິ່ງບ້ານ ເຂົາເອີ້ນບ້ານກົກໝາກນະ. ມີເຄີຍແວ່ຈັກເທື່ອດະ. ເອົາ ສຳລັບຄລິບນີ້ເຮົາຊິພາທຸກຄົນແວ່ນີ້ກ່ອນທຸກຄົນ. ການເດີນທາງເຮົາຊິໄປນີ້ຍັງໄກເດ້ພີ່ນ້ອງເອີຍ. ປູ້ນ ຫາມຫ້ວຍນີ້ຂຶ້ນພູໄປປູ້ນ ບ່ອນຄວັນກຸ້ມໆພຸ້ນລະ. ແຕ່ເຮົາມານີ້ ແຕ່ລະເທື່ອກໍໄປກາຍມາກາຍ ໃນໝູ່ບ້ານນີ້ນະ ເຂົາເອີ້ນບ້ານກົກໝາກນະ. ເຮົາກໍຊິພາພໍ່ແມ່ພີ່ນ້ອງແວ່ຊົມເບິ່ງຕາມຕິດວິຖີຊີວິດ ທ່ຽວຊົມໝູ່ບ້ານແບບລວມໆ ບ້ານສຸດທ້າຍຂອງເມືອງວິລະບູລີນະ. ຍັງນຸ່ງເສື້ອຢາງ ຍາມນີ້ນີ້ ຢ່າໄປເສີເລີນີ້ ປະເສື້ອຢາງບໍ່ໄດ້ຫາ. ຝົນຈະຕົກກໍຕົກ ເລື່ອງຂອງມັນພີ່ນ້ອງເອີຍ. ເລື່ອງໄປທ່ຽວເຮົາກໍບໍ່ໄດ້ຢຸດ ເຮົາກໍໄປເລາະໄປ ເພື່ອຈະໃຫ້ພໍ່ແມ່ພີ່ນ້ອງເຮົາກໍໄດ້ສຳຜັດກັບວິຖີຊີວິດ ທີ່ພັກທີ່ຢູ່ອາໄສຂອງຄົນເຂດນີ້ນະ. ແຕ່ລະມື້ ແຕ່ລະມື້ເຂົາກໍມີວົງຈອນຊີວິດຂອງເຂົານະ. ເຮົາຊິພາທຸກຄົນຍ່າງທ່ຽວເບິ່ງ ໄປເສີເລີເຫັນຢູ່ຫັ້ນ ຂຸມໂບມນີ້ພີ່ນ້ອງເອີຍ. ຂຸມໂບມນີ້ມັນຫຼາຍ ລ້ວນແລ້ວແຕ່ມາແຕ່ຍຸກສົງຄາມໃນເມື່ອກ່ອນມີນ້ຳລິນຢູ່ບ້ານນະ. ເຫັນເຂົາເຈົ້າປິດເປີດ. ຝົນຕົກຝົນລິນກໍໄປ ເຂົາເຈົ້າກໍເຂົ້າໄປເມືອງ. ສ່ວນຫຼາຍຊາວບ້ານຈາກເຂດເມືອງບົວລະພານີ້ໄປຕະຫຼາດ ໄປຊື້ເຄື່ອງຊື້ຂອງຢູ່ເມືອງວິລະບູລີນະ. ຄັນເຈົ້າເບິ່ນ ເບິ່ນເສຍບໍ່ ເບິ່ນ ມີໄດ້. ອໍ ເອັດເພີເລີນີ້ໄປເອັດຟືນ ຕະ ມາ ອໍ ອັນຕາອຸ້ຍໂດນແນ່ ຕາອາຣາມ ຕາອາຣາມ ມາແຕ່ເສຍຫາໄຮ່ເລີຍເນາະ. ຍາມຝົນ ຝົນຕົກກໍບໍ່ໄດ້ຢູ່ບໍ່ໄດ້ເຊົາ ໄປ ນີ້ໄດ໋ ຫຼັງຈາກສັກເຂົ້າໄຮ່ລົງຊື່ດິນແລ້ວ ກໍບໍ່ໄດ້ຢູ່ບໍ່ໄດ້ເຊົາ ພໍ່ແມ່ພີ່ນ້ອງເອີຍ ຄືທຸກຄົນໄດ້ເຫັນນີ້ແຫຼະ. ຝົນຕົກຝົນລິນກໍໄປຕາມຫົວໄຮ່ປາຍນາ ຕາມໂນນພູຕ່າງໆ ຄືຂ້ອຍໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຕາມທາງມາ. ໂອ້ຍ ມີຕັ້ງແຕ່ພູ ມີຕັ້ງແຕ່ໄຮ່ຊາວບ້ານ ພຸ້ນ ມີຮົ້ວເຂົາເຈົ້າເຮັດໄປເລີຍ ຢູ່ແຊວໆຢູ່. ບ້ານນີ້ເຂົາເຈົ້າມີສັດລ້ຽງຫຼາຍເດ້ ໂດຍສະເພາະຄືໂງ່ ໂງ່ໃນແຖວນີ້ເຂົາເອີ້ນເຈາະ ແຖວນີ້ ຖ້າເປັນພາສາມັງກອງ ເຂົາເຈົ້າຈະເອີ້ນຕະແກງ. ຝົນຕົກຝົນລິນຢູ່ເຮືອນເຂົາ ເປັນບ້ານນ້ອຍໆເດ້ ປະມານ 30 ປາຍຫຼັງຄາເຮືອນ ມີສອງຝາຫ້ວຍ. ເດ້ ອໍ ອັນນີ້ຄືບ້ານເຮືອນຂອງເຂົາເຈົ້າ. ເຮືອນແບບດັ້ງເດີມກໍມີຫຼາຍເດ້ ສ່ວນຫຼາຍກໍເຂົາເຈົ້າກໍຕັດເອົາໄມ້ພຸງໄມ້ພາງຈາກປ່າຈາກດົງມາສັບເປັນຝາແອ້ມຝາເຮືອນ ມຸງຫຼັງຄາເຮືອນ. ກໍຄ້າຍໆຄືກັບເຂດເມືອງບົວລະພາຢູ່ເດ້ພີ່ນ້ອງ ນະ. ອີງຕາມທ່າແຮງເພິ່ນມັນເດ້ ເຂົາເຈົ້າກໍກຽມໄມ້ເຕັມຢູ່ກອງຕະລາງເຮືອນ. ເອົາ ຜູ້ບາງຄົນກໍໜຶ້ງເຂົ້າແລ້ວ ຄົນຄວັນຕວດໆແລ້ວ. ເອົາ ອັນນີ້ໜ້າຈະເປັນເລົ້າເຂົ້າເຂົາເຈົ້າ. ເປັນຄັ້ງທຳອິດທີ່ເຮົາໄດ້ມາທ່ຽວໝູ່ບ້ານແຫ່ງນີ້. ເດ້ ອໍ ໂຫ ໜຶ້ງເຂົ້າຕາເວັນແທ້ ຄ່ອຍໂດຍບໍ່? ໂອ້ ຈັກໂມງແລ້ວນີ້? 3 ໂມງແລ້ວບໍ່ຈັກ. ໜຶ້ງເຂົ້າ ກິນເຂົ້າຕາເວັນເນາະ. ໂດຍ. ໂອ້ ຝົນຕົກໄປ ໄປປະ ໄປຫັ້ນມານີ້ກໍຍາກເນາະ. ແມ່ນ. ເຮັດໄຮ່ຢູ່ພີ້ເນາະ ຕະສະໄດບໍ່? ເຮັດສວນມັນ. ເຮັດສວນມັນ ເຈາະປ່ອງເນາະ. ເອົາ ໜຶ້ງເຂົ້າສຸກ ໜຶ້ງພາກັນກິນແລງຕາເວັນ. ອາຫານການກິນກໍໜໍ່ໄມ້ແຫຼະຊ່ວງນີ້ເນາະ. ແມ່ນແຫຼະ. ຍາມໜໍ່ໄມ້ເລີຍ ຍາມຝົນກິນໜໍ່ໄມ້. ອ້າວ ຈັ່ງຊີ້ແຫຼະ ຍາມຝົນຕົກທຸກຄົນ ພັກຜ່ອນຈາກການໄປເສຍຫຍ້າໄຮ່ ແລ້ວກໍຢູ່ເຮືອນ. ເຂົາເຈົ້າເບິ່ງໜັງ ເບິ່ງເພິ່ນເລີ ເບິ່ງໂລກອອນລາຍ ຜ່ານຈານດາວທຽມເດ້ນີ້ ມີທີວີເບິ່ງເດ້ ເຂົາເຈົ້າກໍໄດ້. ແຕ່ວ່າເລື່ອງສັນຍານໂທລະສັບນີ້ ມີຮູ້ວ່າມີຫຼືບໍ່ຢູ່ບ້ານ ໜ້າຈະມີ ເພາະໄດ້ເບິ່ງແຕ່ໜັງນີ້ແຫຼະ ເບິ່ງໜັງເບິ່ງຂ່າວຜ່ານລະບົບທີວີ ພີ່ນ້ອງ. ອໍ ຢູ່ກັນແບບນີ້ ຊ່ວງໜ້າຝົນ ໄປມາຕາມກາງບ້ານກໍຊິເປິເປິນແດ່ໜ້ອຍໜຶ່ງ. ໂອ້ ຂັ້ນເບັດແລ້ວນີ້ເນາະ. ຝົນຕົກນີ້ຄິດເບັດເນາະ. ອໍ ພໍໄດ້ກິນປາຢູ່. ກໍສະແດງວ່າຍັງອຸດົມສົມບູນຢູ່ ປູປາໜ້ານ້ຳເນາະ. ອໍ ປົກກະຕິແລ້ວຖ້າວ່າມີກະແສໄຟຟ້າມາຮອດໝູ່ບ້ານ ເຂົາເຈົ້າຈະຕັດຕົ້ນໄມ້ທີ່ສູງໆ ຕົ້ນພ້າວກໍເລີຍເບິດໄປ ຍັງເຫຼືອກໍມີຫຼາຍຕົ້ນພ້າວນີ້ ປະມານຫ້າຫົກຕົ້ນຢູ່ແຖວໝູ່ບ້ານນີ້ ຫວ່າງກາງສີ່ຕົ້ນເບິດເລີຍນະ. ພໍເລີ່ມມີແລວໄຟຟ້າໄປ ເຂົາເຈົ້າກໍຕັດ ຢ້ານມັນຫັກທັບສາຍໄຟ ຢ້ານເກີດອັກຄີໄພທຸກຄົນເອີຍ. ເພື່ອຄວາມປອດໄພ ເຂົາເຈົ້າຕ້ອງໄດ້ຕັດຕົ້ນໄມ້ກິນໝາກອອກ. ພຸ້ນເດ້ ທາງມາແຕ່ເມືອງວິລະບູລີ ຈະໄປທາງພຸ້ນແຫຼະພີ່ນ້ອງ. ເສັ້ນທາງກໍຄືທຸກຄົນໄດ້ເຫັນແຫຼະ ຄືຊຸມເຮົາໄດ້ມານະ. ແຕ່ຝົນຕົກເຮົາກໍໄປ ຈະໃຫ້ພໍ່ແມ່ພີ່ນ້ອງໄດ້ສຳຜັດ ແລະ ຂ້ອຍກໍຈະເບິ່ງ ຢ້ຽມຢາມຖາມຂ່າວພໍ່ແມ່ພີ່ນ້ອງທີ່ເປັນຊົນເຜົ່າບຣູແຖວນີ້. ໂອ້ ຝົນຕົກນີ້ພາກັນ ໄມ່ໄດ້ໄປໄຮ່ໄປສວນເນາະ ພັກຜ່ອນເນາະ. ນັ້ນແຫຼະ. ອໍ ພາກັນນັ່ງຫຼິ້ນ. ຝົນຕົກນີ້ ນັ່ງຫຼິ້ນ. ເປັນບ້ານອັນຊົນເຜົ່າບຣູເນາະ ບ້ານນີ້ເນາະ. ຈັກຫຼັງຄາເຮືອນໝົດບ້ານນີ້? ຮອດບໍ່ 50? 60 ປາຍ 64. 64 ທາງຟາກເບື້ອງນັ້ນເນາະ. ສາມ ຄຳມັນເປັນສາມບ້ານເດ້ ສາມບ້ານໂຮມດຽວ. ເບື້ອງໜຶ່ງຢູ່ໂຊນເບື້ອງນັ້ນ. ທາງລົດທາງໄປບ້ານນ້ຳປາເຄນພຸ້ນ. ສາມຂຸມເນາະ ສາມຂຸມໂຮມເຮົາກັນ. ສະເພາະຂຸມນີ້ມີຮອດ 50 ເນາະ 30 ແຖວນີ້ເນາະ. ມີຮອດ 30 ປາຍ. ນີ້ພາກັນຢູ່ຈັ່ງຊີ້ແຫຼະ ພັກຜ່ອນ ຝົນຕົກ. ຍາມແລ້ງໜຶ້ງເຂົ້າໜຶ້ງນ້ຳ ຫາໜໍ່ໄມ້ກິນ. ຈ້າໄດ້ເອົາບັງແລ້ວເນາະ. ຈ້າບັງ ຖ່າຍຮູບ ຖ່າຍລົດນະ. ຈ້າບັງ ລ້ຽງງົວລ້ຽງຄວາຍ. ໂຕຖ່າຍເຮືອນ. ເພິ່ນກໍຫາຍຖ່າຍລົດ. ເອົາ ສະພາບບ້ານເຮືອນກໍທຸກຄົນໄດ້ເຫັນນີ້ແຫຼະເນາະ. ເພື່ອຊິໄດ້ເຮືອນໃໝ່ກໍພໍແຮງ ຢູ່ໄປຕາມມີຕາມເກີດ. ພໍແຮງຫັ້ນນະ ເຮືອນບໍ່ພໍແຮງຢູ່. ຫຼັງນີ້ເຮັດໃໝ່ເນາະ. ນັ້ນເດ້ ຫາກໍໄດ້ເປັນຮູບເປັນຮ່າງ. ຍັງຝາແອ້ມຍັງມີໄດ້. ນີ້ ຢູ່ໄປຕາມນີ້ກ່ອນ ຢູ່ເຮືອນດັ້ງເດີມກ່ອນ ຢູ່ເຮືອນເກົ່າແກ່ກ່ອນ. ນີ້ແຫຼະ ເພື່ອຊິໄດ້ເຮືອນເປັນຫຼັງກໍບໍ່ມີງ່າຍເດ້. ເຂົາເຈົ້າເອົາໄມ້ມາຄ້ຳໄວ້ແລ້ວ. ຜູ້ລະມີທ່າແຮງຫຼາຍກະໄດ້ເຮືອນແປ້ນ. ອັນນີ້ ຜັກມີສີ່ຊອມແນວກິນ ຜັກສະໄລນີ້ ຜັກຊະນິດນີ້ມັນຈະຂົມໆ ເໝາະກັບກິນກັບກ້ອຍກັບລາບ ມັນຈະແຊບ. ເຄື່ອງປ່າຂອງດົງ ອາຫານຈາກທຳມະຊາດກໍພໍໄດ້ກິນ. ໂອ້ ໂອ້ ຝົນຕົກ ຕັກເຂົ້າໄປສີບໍ່? ເຂົ້າໄຮ່ທັງໝົດບໍ່ ຫຼືເຂົ້ານານີ້? ອໍ ເຂົ້າໄຮ່ເນາະ. ເດ້ ຝົນຕົກ ສີເອົາບໍ່ ຫຼືຕຳເອົາ? ສີ ສີເນາະ. ໄຄຢູ່ ໝົດແລ້ວ ໝົດ ມີໄຟຟ້າແລ້ວ ມີໂຮງສີນ້ອຍແລ້ວຕຳ ແລ້ວມີໄດ້ຕຳແລ້ວເນາະ ສີເອົາບາດນີ້. ໄດ້ຫຼາຍເຕີບເນາະ ມີແຕ່ເປົາໃຫຍ່ໆເລີຍ. ແຕ່ລະປີນີ້ກຸ້ມບໍ່? ກຸ້ມກິນຢູ່ບໍ່? ກຸ້ມຢູ່ ກຸ້ມເນາະ. ເຮັດນາເຮັດໄຮ່ຫຼາຍກະໄດ້ເຂົ້າຫຼາຍ. ປີເລີຟ້າຝົນດີກໍໄດ້ເຂົ້າ. ເອົາ ພີ່ນ້ອງເຮົາແຖວນີ້ເຂົາເຈົ້າກໍເຮັດເຫຼົາເດ້. ຈະແຕກຕ່າງກັບພາກຕາເວັນອອກຂອງເມືອງເຊໂປນ. ແຖວນັ້ນເຂົາເຈົ້າໄມ່ໄດ້ເຮັດເຫຼົາ ເຂົາເຈົ້າຈະເອົາໄວ້ຢູ່ເຮືອນເລີຍ. ໄວ້ຢູ່ເຫຼົາມັນກໍສະດວກສະບາຍໄປອີກແນວໜຶ່ງ ກໍມີຮົກ ມີເນື້ອທີ່ກວ້າງຂວາງ ບ່ອນຢູ່ບ່ອນເຊົາກໍໄດ້. ນີ້ ຕານາດອາຕີນ ຕີນຊະລໍ ປະສີບໍ່? ໂດຍໃຊ້ເຂົ້າໄຮ່. ອັນນີ້ຮູດເອົາເດ້ເນາະ ແມ່ນບໍ່? ຊອດ ເພື່ອຊິໄດ້. ອັນນີ້ຄືແນວພັນເຂົ້າໄຮ່ທີ່ເຂົາເຈົ້າປູກຢູ່ເຂດນີ້ ຄ້າຍໆຄືກັນກັບເມືອງບົວລະພານະ. ໂດຍຕົວນີ້ດອກນະ ໂດຍສະແຕັກມາ ໂດຍມະເລັນ ໂດຍປົນເລີຍ ໂດຍປົນເລີຍ. ໂອ້ ປະສົມກັນ ມັນຍັງເປັນ ຫຼັງຈາກເຂົາເຈົ້າຮູດມັນ ມັນຍັງເປັນກິ່ງເປັນກ້າງຢູ່. ເອົາຂຶ້ນມາໄວ້ຢູ່ເຫຼົາໆແຫຼະ ກ່ອນຊິນຳໄປສີລະ ເຢບອອກໄປຊະກ່ອນ. ນີ້ໄດ໋ ເພື່ອຈະໄດ້ກິນເຂົ້າໄດ໋. ໃສ່ເທົ້າເຢບອອກ ເພື່ອໃຫ້ກິ່ງກ້າງມັນອອກ ແລ້ວຈະໄປນຳໄປຟັດ ໄປເຄິ່ງເອົາ ເພື່ອຊິນຳໄປສີໄດ້ ເພື່ອຊິເປັນເມັດເຂົ້າສານມາໜຶ້ງກິນແຕ່ລະມື້. ໂອ້ຍ ຜ່ານຫຼາຍຂັ້ນຕອນພີ່ນ້ອງ. ຈະແຕກຕ່າງກັບແຖວທົ່ງເພັງທີ່ເຂົາເຈົ້າມີອາຊີບເຮັດນານະ ກໍສະບາຍອັນນັ້ນ. ທ່າແຮງເຂົາເຈົ້າມີພຽງພໍ ເຂົາເຈົ້ານີ້ຄອຍຮູດເອົາ ມື້ເລີຝົນຕົກແລ້ວກໍໄດ້ຢຸດນະ. ຫຼາຍໆຄົນກໍຄອມເມັນມາວ່າ ຄືມີກ່ຽວເອົາເຂົ້າໄຮ່. ຂໍ້ດີຂອງການກ່ຽວນີ້ກໍຄືຕ້ອງມີແຮງງານຫຼາຍ. ຖ້າວ່າສອງເຖົ້າຜົວເມຍນີ້ກໍໂຢ ເວລາຝົນຕົກມາກູ້ໄມ່ທັນ ກໍຄືເນົ່າເປື່ອຍໄປ. ສະນັ້ນເຂົາເຈົ້າຮູດເອົານີ້ດີແລ້ວ ໄດ້ເຕັມກະຍັງກໍເອົາໄປໄວ້ຢູ່ຖຽງກ່ອນເນາະ. ເອົາ ໂອເຄທຸກຄົນເອີຍ ອັນນີ້ຄືເລື່ອງເລົ່າໃນການເດີນທາງຂອງຂ້ອຍນະ. ຂ້ອຍຊິມີພາລະກິດເອົາເງິນໄປໃຫ້ຄອບຄົວແມ່ໝ້າຍ ນ້ອງລັບມາຢູ່ທີ່ບ້ານລຸ່ມປຸ່ມ ແຕ່ກໍບໍ່ທັນຮອດນະ. EP ນີ້ຮອດແຕ່ບ້ານກົກໝາກ ເມືອງວິລະບູລີ ແຂວງສະຫວັນນະເຂດ. ເຮົາເລີ່ມຕົ້ນມາແຕ່ເມືອງວິລະພຸ້ນແຫຼະ ມາຮອດນີ້ນະ. ວິດີໂອມັນຍາວ ຂ້ອຍກໍຊິໄດ້ໂຈະຄລິບຢູ່ນີ້ກ່ອນທຸກຄົນ. ອັນນີ້ຄືເລື່ອງເລົ່າ ສິ່ງທີ່ເຮົາເຫັນນັ້ນກໍຄື ໝູ່ບ້ານນີ້ເປັນບ້ານຂອງຊົນເຜົ່າບຣູນະ ຊົນເຜົ່າຕີແຖວນີ້ນະ ຈະມີແມ່ນເຜົ່າມັງກອງ. ເມືອງວິລະບູລີນີ້ຫຼາຍສຸດຄືເຜົ່າຕີ ແລ້ວກໍເຜົ່າຜູ້ໄທນະ ເຜົ່າບຣູກັບເຜົ່າຜູ້ໄທ ມີສອງຊົນເຜົ່າໃນເມືອງວິລະບູລີນະ. ເອົາ ອັນນີ້ຄືເຮືອນຊານບ້ານຊ່ອງ ເຂົາເຈົ້າມີຢູ່ສາມຄຸ້ມ ບວກກັນແລ້ວປະມານ 60 ປາຍຫຼັງຄາ ເປັນບ້ານໜຶ່ງທຸກຄົນນະ. ຖ້າພີ່ນ້ອງຊາວໄທກໍເອີ້ນວ່າໝູ່ບ້ານໜຶ່ງນະ. ຄຳວ່າໝູ່ບ້ານນີ້ແມ່ນບ້ານ ແລ້ວກະຕຳບົນ ຕຳບົນນີ້ແມ່ນຕາແສງນະ ຕາແສງ ບ້ານເຮົາເອີ້ນຕາແສງ. ຄຳວ່າເມືອງນີ້ ເມືອງນີ້ກໍຈະເປັນອຳເພີນະ. ເອົາ ຄຳສັບມັນກໍມີຄ້າຍຄືກັນປານເລີທຸກຄົນນະ ແຕ່ແຕກຕ່າງກັນເລັກນ້ອຍ. ເອົາ ຂອບອົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມນະ. ອັນນີ້ຄືບ້ານກົກໝາກ ເມືອງວິລະບູລີ ແຂວງສະຫວັນນະເຂດ. ພົບກັນໃໝ່ໃນວິດີໂອຕໍ່ໄປ. ໄປເຈີກັນທີ່ບ້ານລຸ່ມປຸ່ມເດີ ບາດນີ້ເດີ.